ຄວາມຮັບຜິດຊອບໃນການຄຸ້ມຄອງ ແລະ ການນຳໃຊ້ສານເຄມີ. ສານເຄມີທີ່ເປັນພິດແມ່ນສານເຄມີທີ່ເປັນອັນຕະລາຍຕໍ່ຊີວິດ, ສຸຂະພາບຂອງຄົນ, ສັດ, ພືດ ແລະ ສິ່ງທີ່ບໍ່ມີຊີວິດ ທີ່ນຳໃຊ້ເຂົ້າໃນຂະບວນການຜະລິດ, ທຸລະກິດ ແລະ ການບໍລິການ ເຊັ່ນ ໃນອຸດສາຫະກຳ, ກະສິກຳ, ປ່າໄມ້, ພະລັງງານ, ບໍ່ແຮ່, ຫັດຖະກຳ ຫຼື ກິດຈະການອື່ນ, ລວມທັງສານເຄມີທີ່ນຳໃຊ້ໃນຄົວເຮືອນ, ຊຶ່ງຕ້ອງໄດ້ຄວບຄຸມດ້ວຍການເກັບຮັກສາ, ບຳບັດ, ຖິ້ມ, ຈູດ, ເຜົາ, ຝັງ ຫຼື ທຳລາຍດ້ວຍການປະຕິບັດຕາມຂັ້ນຕອນ ແລະ ລະບຽບການສະເພາະຢ່າງເຂັ້ມງວດ. ຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ມີຄວາມຮັບຜິດຊອບໂດຍກົງໃນການປະສານສົມທົບກັບຂະແໜງການອື່ນທີ່ກ່ຽວຂ້ອງ ໃນການກວດກາ ແລະ ຄວບຄຸມບັນຊີສານເຄມີທີ່ເປັນພິດໃນແຕ່ລະໄລຍະ ຢູ່ພາຍໃຕ້ການຄຸ້ມຄອງຂອງບັນດາຂະແໜງການຕ່າງໆ. ພັນທະຂອງຜູ້ປະກອບການຕໍ່ສານເຄມີທີ່ເປັນພິດ ແລະ ສິ່ງເສດເຫຼືອ. ຜູ້ປະກອບການຕ້ອງໄດ້ມີພັນທະໃນການກໍ່ສ້າງ, ຕິດຕັ້ງເຄື່ອງວັດແທກເພື່ອຕິດຕາມ, ລວມທັງຕິດຕັ້ງລະບົບບຳບັດ, ຖິ້ມ, ຈູດ, ເຜົາ, ຝັງ ຫຼື ທຳລາຍໃຫ້ຖືກຕາມເຕັກນິກ, ວິທີການ ໃນເຂດທີ່ໄດ້ກຳນົດໄວ້ຕາມລະບຽບສະເພາະ. ຜູ້ປະກອບການຕ້ອງຮັບຜິດຊອບໃນກໍລະນີສານເຄມີເປັນພິດ ຫຼື ສິ່ງເສດເຫຼືອໄດ້ສົ່ງຜົນກະທົບຕໍ່ຊີວິດ, ສຸຂະພາບຂອງຄົນ, ໂດຍສະເພາະຂອງແມ່ ແລະ ເດັກ, ພືດ, ສັດ, ສິ່ງທີ່ມີຊີວິດອື່ນ ແລະ ລະບົບນິເວດ. ຜູ້ປະກອບການຕ້ອງຮັບຜິດຊອບໃນການຄຸ້ມຄອງສານເຄມີທີ່ນຳໃຊ້ ເຊັ່ນ ແຍກຂີ້ເຫຍື້ອທີ່ເປັນອັນຕະລາຍ, ບຳບັດນ້ຳເປື້ອນ, ຕ້ອງມີສາງເກັບມ້ຽນສານເຄມີທີ່ໄດ້ມາດຕະຖານ ແລະ ກວດກາສຸຂະພາບຂອງພະນັກງານຢ່າງເປັນປະຈຳ. ອີງຕາມກົດໝາຍວ່າດ້ວຍການຄຸ້ມຄອງເຄມີ, ຜູ້ທີ່ນຳໃຊ້ສານເຄມີມີພັນທະດັ່ງຕໍ່ໄປນີ້. ໜຶ່ງ, ເຄົາລົບ ແລະ ປະຕິບັດກົດໝາຍ ແລະ ລະບຽບການກ່ຽວກັບເຄມີຢ່າງເຂັ້ມງວດ. ສອງ, ບຳບັດ ແລະ ກຳຈັດສິ່ງເສດເຫຼືອຈາກການນຳໃຊ້ເຄມີໃຫ້ຖືກຕ້ອງຕາມເຕັກນິກ ແລະ ມາດຕະຖານຄວາມປອດໄພ. ສາມ, ລາຍງານກ່ຽວກັບຄວາມເປັນອັນຕະລາຍຈາກການນຳໃຊ້ເຄມີຕໍ່ຂະແໜງການອຸດສາຫະກຳ ແລະ ການຄ້າ ແລະ ພາກສ່ວນອື່ນທີ່ກ່ຽວຂ້ອງກັບບ່ອນນຳໃຊ້ເຄມີ. ສີ່, ເຂົ້າຮ່ວມຂະບວນການຮັກສາສຸຂະພາບ ແລະ ປົກປັກຮັກສາສິ່ງແວດລ້ອມ. ຫ້າ, ຮັບຜິດຊອບຕໍ່ຜົນກະທົບຈາກການນຳໃຊ້ສານເຄມີຂອງຕົນ. ຫົກ, ປະຕິບັດພັນທະອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການ. ຜູ້ປະກອບການ ແລະ ຜູ້ນຳໃຊ້ສານເຄມີຕ້ອງນຳໃຊ້ອຸປະກອນປ້ອງກັນທຸກຄັ້ງ ເຊັ່ນ ຖົງມື, ເກີບໂບກ, ຜ້າອັດປາກ, ສົ້ງ, ເສື້ອແຂນຍາວ ເພື່ອຮັບປະກັນຄວາມປອດໄພ ແລະ ຫຼຸດຜ່ອນຜົນກະທົບທີ່ອາດຈະເກີດຂຶ້ນຈາກການນຳໃຊ້ສານເຄມີດັ່ງກ່າວ, ລວມທັງຮັບຜິດຊອບຕໍ່ຜົນກະທົບທີ່ເກີດຈາກການນຳໃຊ້ສານເຄມີຂອງຕົນ, ເພື່ອໃຫ້ວຽກງານຄຸ້ມຄອງການນຳໃຊ້ສານເຄມີທີ່ເປັນພິດມີປະສິດທິຜົນ. ພະນັກງານຂະແໜງການທີ່ກ່ຽວຂ້ອງຕ້ອງເອົາໃຈໃສ່, ຕິດຕາມ, ກວດກາ, ໃຫ້ຄຳແນະນຳ, ເຜີຍແຜ່ຂໍ້ມູນຂ່າວສານ, ວິທີການນຳໃຊ້ສານເຄມີໃຫ້ມີຄວາມຖືກຕ້ອງ ແລະ ປອດໄພຕາມຫຼັກວິຊາການ, ລວມທັງແນະນຳວິທີທາງເລືອກຕ່າງໆໃນການຫຼຸດຜ່ອນການນຳໃຊ້ສານເຄມີ.